ເກີດອີ່ຫຍັງຂຶ້ນກັບນ້ອງຄິວ ກູ້ໄພສາຍພູເຂົາຄວາຍ? ຈາກກູ້ໄພຈະໄປຊ່ວຍເຫຼືອຄົນອື່ນ ກັບກາຍມາເປັນຜູ້ປະສົບໄພລົດຕຳຕົ້ນໄມ້ຢູ່ຂ້າງທາງຊະເອງ. ໂອ້ຍ ນ້ອງຄິວເອີຍ. ສະບາຍດີ FC ແຟນຄລັບທຸກໆທ່ານ, ມີເລື່ອງລາວໜ້າຕື່ນຕະໜົກຕົກໃຈຂອງບັນດາຜູ້ທີ່ເຫັນຄລິບນ້ອງຄິວເນາະ, ໜຶ່ງໃນຮີໂຣໂຕນ້ອຍອາຍຸນ້ອຍທີ່ສຸດໃນກູ້ໄພປະເທດລາວຂອງພວກເຮົາ ທີ່ໄປຝ່າຟັນຊ່ວຍເຫຼືອຄົ້ນຫາຄົນຕິດຖ້ຳ ຕັ້ງວ່າເຈັດຄົນຢູ່ທີ່ເມືອງລ່ອງແຈ້ງ ແຂວງໄຊສົມບູນ. ຊ່ວຍອອກມາໄດ້ຫ້າຄົນ. ຜົນງານຂອງນ້ອງຄິວບໍ່ທຳມະດາ, ເຮັດໃຫ້ນ້ອງມີຊື່ສຽງໂດ່ງດັງ. ກັບມາທາງຝັ່ງນະຄອນຫຼວງວຽງຈັນ ກໍໄດ້ໄປຣີວິວສິນຄົງສິນຄ້າ, ໄດ້ໄປຫາອິນຟລູເອັນເຊີຜູ້ໂດ່ງຜູ້ດັງ ໄປສຳພົງສຳພາດ, ມີຄົນຊັບພອດ ມອບເງິນລາງວັນນ້ຳໃຈໃຫ້, ຊື້ໂທລະສັບໜ່ວຍໃໝ່ໃຫ້. ຫຼັງຈາກນັ້ນ ນ້ອງກະໄດ້ຍ້າຍກູ້ໄພຈາກກູ້ໄພເດີມມາຢູ່ທີ່ກູ້ໄພສາຍພູເຂົາຄວາຍ. ທ່ານຜູ້ຊົມ, ເຫດການນີ້ໜ້າຈະເກີດຂຶ້ນດົນແລ້ວລະ ຕາມທີ່ເບິ່ງນີ້ນະ, ໃນວັນທີ 6 ເດືອນ 7 ມັນເດືອນ 7 ບໍ? ອັນນີ້ຂ້ອຍກໍບໍ່ເຂົ້າໃຈເນາະ. ໃນວັນທີ 6/7 ວ່າຊັ້ນເດ ທີ່ຜ່ານມາ ລົດຕູ້ພວກເຮົາໄດ້ຮັບແຈ້ງ ສົ່ງຄົນເຈັບໄປໂຮງໝໍແມ່ແລະເດັກຕອນປະມານຕີ 3 ຕີ 4 ຫຼືວ່າ 3 ໂມງເຊົ້າ 4 ໂມງເຊົ້ານະ. ບັດນີ້ຂາກັບມາ ລົດພວກເຮົາໄດ້ເກີດອຸບັດຕິເຫດຢາງແຕກ, ຢາງແຕກເຮັດໃຫ້ລົດເສຍຫຼັກຕຳຕົ້ນໄມ້ເປ່ເພເສຍຫາຍບາງສ່ວນ, ຈຶ່ງຂໍມານຳພໍ່ແມ່ປະຊາຊົນ ໃຜທີ່ຢາກຊ່ວຍເຫຼືອສ້ອມແປງລົດ ຕາມກຳລັງທີ່ມີ ຂໍຂອບໃຈ ວ່າຊັ້ນເດ. ທີ່ເບີໂທນີ້ເດີ, ເບີໂທໜ້າຈະເປັນເບີໂທຂອງອັນນ່າ ສະມາຄົມກູ້ໄພເນາະ 020 542 72626 020 542 72626. ທ່ານຜູ້ຊົມ, ອັນນີ້ຕາມກຳລັງທີ່ມີເດີ, ກໍບໍ່ຈຳເປັນວ່າເຈົ້າຜູ້ດຽວຈະຕ້ອງໄດ້ໄປສ້ອມແປງລົດດອກ. ເຈົ້າມີ 50 ເຈົ້າມີແສນ ເຈົ້າມີ 200,000 300,000 ເຈົ້າມີລ້ານ ເຈົ້າກໍໃຫ້ໄປ. ຫຼາຍຄົນຊ່ວຍກັນຄົນລະໄມ້ລະມື ກໍຈະເອົາໄປສ້ອມແປງລົດຄັນດັ່ງກ່າວນີ້. ໂອ້ຍ ຕາມທີ່ເບິ່ງ ທ່ານຜູ້ຊົມໃຫ້ເບິ່ງໂລດ, ເບິ່ງຮູບພາບທີ່ເຄື່ອນໄຫວ ເຫັນບໍ່ທຸກຄົນເອີຍ? ໜັກໜ່ວງໃດ໋ ໜັກໜ່ວງ ຕຳໃສ່ຕົ້ນໝາກຍົມ ຕາມທີ່ຂ້ອຍເບິ່ງນະ, ຕຳໃສ່ຕົ້ນໝາກຍົມ ຢູ່ກ້ຳຂວາມື. ຄັນວິດຕົ້ນໝາກຍົມໄປ ແລ້ວກໍຊິແມ່ນໄປໂຍນໃສ່ຮ້ານຂອງເຂົາເຈົ້າ ຍິ່ງໜັກ ຍິ່ງໜັກ. ຍັງໂຊກດີທີ່ມີຕົ້ນໝາກຍົມນີ້ເບກ ຊ່ວຍເບກເອົາໄວ້ທັນ. ຄັນວ່າໄປຊັດໃສ່ຮ້ານເຂົາ ແລ້ວຈະໄດ້ໄປປົວແປງ ໄປສ້ອມແປງຮ້ານເຂົາເຈົ້າຕື່ມ. ໂອ້ ໜັກ ທ່ານຜູ້ຊົມເອີຍ ໜັກ. ຕາມທີ່ຂ້ອຍເບິ່ງແລ້ວ ໝ່ອງທີ່ໄປຕຳໃສ່ນີ້ລະແມ່ນ ໜ້າຈະເປັນຮ້ານສ້ອມລົດມໍໄຊ, ມີຢາງລົດມໍໄຊເກົ່າໆປະໄວ້ຫັ້ນ. ເອົາລະທ່ານຜູ້ຊົມເອີຍ, ທາງດ້ານໄອຄິວນີ້ກໍກະໂດດອອກຈາກລົດໄດ້ ກໍມານັ່ງແອແລຢູ່ທາງໜ້າລົດນີ້ແລ້ວ. ອີກຄົນໜຶ່ງກໍຢືນລູບຊ້າຍລູບຂວາ. ສຳລັບນ້ອງຄິວກໍມາຢືນເບິ່ງໜ້າແຂ້ງຂອງຕົນເອງວ່າເປັນຈັ່ງໃດ ບາດເຈັບຫຼາຍບໍ່, ກະໂດດອ້ອມໄປທາງຫຼັງບາດນີ້ ແລ່ນໄປເບິ່ງທາງດ້ານໜ້າ ທາງດ້ານປະຕູດ້ານໜ້າເບື້ອງຂວາມືນີ້ນະ ໝຸ່ນອຸ້ຍປຸ້ຍ ຍໍ້ເຂົ້າໄປ ພັບເຂົ້າໄປໃສ່ກັບຕົ້ນໝາກຍົມ. ແຕ່ວ່າກໍຍັງໂຊກດີ ກໍຊິສາມາດຂີ່ຖູຂີ່ໄຖໄປຫາອັນນັ້ນໄດ້ແຫຼະທ່ານຜູ້ຊົມ. ອັນນີ້ໜ້າຈະເກີດຂຶ້ນ ໜ້າຈະຕົ້ນ ເດືອນນີ້ເດືອນໃດວະ? ເດືອນນີ້ເດືອນ 6 ໜ້າຈະເກີດຕັ້ງແຕ່ຕົ້ນເດືອນ 6 ພຸ້ນຫຼືບໍ່? ອັນນີ້ເຫັນເພິ່ນຂຽນວ່າ ໃນວັນທີ 6/7 ວ່າຊັ້ນເດ, ໃນວັນທີ 6 ວັນທີ 7 ຕັ້ງແຕ່ຕົ້ນເດືອນພຸ້ນແຫຼະທ່ານຜູ້ຊົມ. ເອົ້າ ສະຫຼຸບລວມແລ້ວກໍເພິ່ນປອດໄພດີ ແລ້ວກໍຍັງໄຄໜ້ອຍໜຶ່ງ. ອັນນີ້ລົດນີ້ກໍຖືວ່າເອົາໄປໃຊ້ການໃຊ້ງານບໍ່ໄດ້ເດ້ ຄັນບໍ່ແປງ, ເຫັນກະຈົກແຕກອອກໄປເລີຍ ກະຈົກທາງດ້ານໜ້ານະ. ເພາະສະນັ້ນແລ້ວ ລະລົດຄັນທີ່ເຂົາເຈົ້າເອົາມາມອບໃຫ້ກໍຍັງບໍ່ທັນສ້ອມແປງ ບໍ່ທັນປ່ຽນຈັກເທື່ອ. ເພາະສະນັ້ນແລ້ວກະຖືວ່າກູ້ໄພ ຄັນຖ້າບໍ່ມີລົດໄປຮັບໃຊ້ສັງຄົມນີ້ ມັນກະຍາກເດ້. ເຄສມັນມາທຸກມື້ ທຸກເຊົ້າ ທຸກແລງ ທຸກມື້ ທຸກຄ່ຳ ທ່ານຜູ້ຊົມ. ໃຫ້ທຸກຄົນໄປຊົມຄລິບນີ້ສາກ່ອນວ່າເປັນຈັ່ງໃດ ແລ້ວມາພໍ້ກັນໃນຊ່ວງຕໍ່ໄປ. ເປັນຈັ່ງໃດທ່ານຜູ້ຊົມທັງຝັ່ງລາວຝັ່ງໄທ ເຫັນໄອຄິວໂຕນ້ອຍແລ້ວເປັນຈັ່ງໃດ? ຮູ້ສຶກເປັນຫ່ວງບໍ່? ນ້ອງກະໂຕນ້ອຍໆຢູ່ແລ້ວ ອາຍຸພຽງແຕ່ 16 ປີນະ ອາຍຸພຽງແຕ່ 16 ປີ ແຕ່ວ່າມີຈິດໃຈຄິດເອົາວ່າ 3 ໂມງເຊົ້າ 4 ໂມງເຊົ້າ ນ້ອງຄິວຕື່ນໄປສົ່ງຜູ້ປ່ວຍ ຕື່ນໄປສົ່ງຜູ້ປ່ວຍຢູ່ໂຮງໝໍແມ່ແລະເດັກ ຈາກທ່າງ່ອນໄປໂຮງໝໍແມ່ແລະເດັກນີ້ກະປະມານ 22 23 ກິໂລແມັດ. ເຮີ້ຍ ປະມານນັ້ນໃດ໋ ບໍ່ແມ່ນ 22 23 ຫຼື ເກືອບ 30 ກວ່າກິໂລແມັດໃດ໋. ກໍຄິດເບິ່ງວ່າ ຄັນຖ້າວ່າເປັນພວກເຮົານີ້ ອາຍຸສ່ຳນ້ອງຄິວ ຍັງບໍ່ທັນຮູ້ຂີ້ໝາຕາຕົດຫຍັງຢູ່ແລ້ວ ເຮົານະນອນຫຼັບນອນໄຫຼຢູ່ ບໍ່ສົນໃຈໃຜຊິເຈັບໃຜຊິປວດແລ້ວ. ແຕ່ວ່ານ້ອງຄິວອາຍຸ 16 ປີ ເປັນກູ້ໄພໄດ້ ເດິກໆດື່ນໆກໍຕ້ອງຕື່ນໄປ ໂອ້ຍ ສຸດຍອດເລີຍ. ແຕ່ວ່າຄືວ່າແລ້ວ ດວງໃຜດວງມັນ ຊ່ວງນີ້ໜ້າຈະດວງຕົກ ຫຼັງຈາກໄປຖ້ຳລ່ອງແຈ້ງກັບຄືນມາ ສ້າງຄວາມດີ ແຕ່ດັນກັບຄືນມາກໍສຳຜັດວ່າຢາງແຕກ. ເວລາລົດຂີ່ໄປກາງທາງນີ້ ຢາງແຕກປຶບ ຕີໜຶ່ງນີ້ມັນຈະເຈືອກເດ້ ເຈືອກໄປເຈືອກມາ ເຈືອກໄປ ຍັງໄຄວ່າເຈືອກໄປໃສ່ຕົ້ນໝາກຍົມເນາະ ຄືບໍ່ຄາກັນຂໍເລກຂູດເລກເອົາຕົ້ນເລກຢູ່ນຳຕົ້ນໝາກຍົມແດ່ ບວກໃສ່ກັບປ້າຍລົດ ຊິອອກເປັນເລກຢູ່ເດ້ທ່ານຜູ້ຊົມເອີຍ. ອັນນີ້ຄືທາງນ້ອງຄິວອອກມາໂພສເນາະ ຂໍໃຫ້ບັນດາແຟນໆ FC ແຟນຄລັບ ຜູ້ທີ່ມີຈິດໃຈໃສສັດທາ ຜູ້ທີ່ມັກເຮັດບຸນ ຜູ້ທີ່ມີເງິນມີຄຳເນາະ ເຫຼືອໃຊ້ເຫຼືອຈ່າຍ ຢາກຈະທຳບຸນຮ່ວມກັນກັບທີມງານກູ້ໄພສາຍພູເຂົາຄວາຍ ເປັນໜຶ່ງໃນທີມງານ ເປັນໜຶ່ງໃນກູ້ໄພທີ່ອາຈານຕິ່ງລີມາເປັນທີ່ປຶກສາ ແລ້ວກໍມີພະເອກໂຕເດັ່ນໂຕດັງ ນ້ອງຄິວອາຍຸ 16 ປີ ເປັນຮີໂຣຈາກດິນແດນລ່ອງແຈ້ງ ທີ່ມາເປັນກຳລັງຫຼັກຢູ່ໃນຫັ້ນເນາະ. ປັດຈຸບັນນີ້ລົດກໍໄດ້ຮັບການເປ່ເພ ຖ້າບໍ່ມີການສ້ອມແປງເນາະ ຄັນຖ້າຫາກວ່າມີຄົນເຈັບຢູ່ເຂດທ່າງ່ອນ ຢູ່ເຂດລ່ອງນ້ຳງື່ມ ຢູ່ແຖວນີ້ນີ້ນະ ຢູ່ເຂດດອນນອກດອນນູນນີ້ ໂທຫາເພິ່ນ ເພິ່ນກໍອາດຈະບໍ່ມີລົດໄປຮັບໄປສົ່ງ. ເພາະສະນັ້ນແລ້ວ ເພື່ອສັງຄົມ ຜູ້ໃດພໍມີຕົ້ນທຶນທີ່ດີ ຜູ້ໃດພໍມີເງິນມີຄຳ ກະສະໜັບສະໜູນ ຊັບພອດທີມງານກູ້ໄພສາຍພູເຂົາຄວາຍແດ່ ໂດຍການຕິດຕໍ່ເບີທີ່ຂ້ອຍອ່ານໄປມື້ກີ້ແຫຼະ ທີ່ນ້ອງຄິວອອກມາໂພສເນາະ ກະຫວັງວ່າຈະມີຄົນທີ່ມີນ້ຳຈິດນ້ຳໃຈ ເຂົ້າໄປຊ່ວຍເຫຼືອທີມງານກູ້ໄພສາຍພູເຂົາຄວາຍເນາະທ່ານຜູ້ຊົມ. ເອົ້າ ສຳລັບຄລິບນີ້ຂ້ອຍກໍບໍ່ມີຫຍັງມາກມາຍ ກໍຍັງທຸກຍັງຍາກຍັງຈົນຄືເກົ່າ ກໍເລີຍຖືເອົາໂຕນີ້ແຫຼະ ເຮັດຄລິບເຮັດຂ່າວປະກາດໃຫ້ບັນດາແຟນໆ ໃຫ້ບັນດາຜູ້ທີ່ໃຈບຸນໃຫ້ໄດ້ຮັບໄດ້ຮູ້ ເພື່ອເປັນກຳລັງແຮງອັນໜຶ່ງທີ່ຊ່ວຍກູ້ໄພສາຍພູເຂົາຄວາຍ ໃຫ້ຄົນອື່ນເຫັນແລ້ວຈະເຂົ້າມາຊ່ວຍຢ່າງທັນການນັ້ນເອງເນາະ. ສຳລັບຄລິບນີ້ຂໍຄົນລະໜຶ່ງໄລ້ໜຶ່ງແຊ ຜູ້ໃດຢາກທຳຄວາມດີຮ່ວມກັນໃນຄລິບນີ້ ຂໍໜຶ່ງໄລ້ໜຶ່ງແຊ ໃຫ້ກົດຕິດຕາມ ທີ່ສຳຄັນຢ່າກົດຂ້າມໂຄສະນາ. ສຳລັບຄລິບນີ້ລາທ່ານຜູ້ຊົມໄປພຽງສ່ຳນີ້ກ່ອນເດີທຸກຄົນ. ສະບາຍດີ.